ຊຸບເປີຮອດ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງອີກຄືເກົ່ານະ. ກະຫຼັງຈາກທີ່ເຮົາກິນເຂົ້າກິນນ້ຳສຳເລັດເປັນທີ່ລຽບຮ້ອຍນະທຸກຄົນ, ກະເຮົາກໍເລີ່ມຈະເຮັດວຽກຕໍ່ນະ. ກໍຄືວຽກທີ່ເຮົາຕັດຟືນຄືເກົ່າອີກນະທຸກຄົນ, ກະຕໍ່ຈາກ EP ມື້ວານນີ້ແຫຼະ. ເພາະວ່າເຮົາກໍໄປຊ່ວຍເຮັດວຽກນຳເມຍ. ແທ້ຈິງເຮົາກະມີວຽກຫຼາຍ ກໍເລີຍບໍ່ໄດ້ໄປເຮັດວຽກນຳເພິ່ນ. ກະມື້ນີ້ກະເຮົາໄດ້ມີໂອກາດທີ່ໄດ້ໄປຊ່ວຍເຫຼືອຕັດຟືນນຳເພິ່ນແຫຼະທຸກຄົນ. ກະພື້ນທີ່ເຮົາໄດ້ມາກະປະມານນີ້ແຫຼະທຸກຄົນນີ້. ອັນນີ້ຈະເປັນໄມ້ເສດເຫຼືອທີ່ຊາວບ້ານ ຫຼືວ່າເອື້ອຍຂອງເຮົາກະຖາງໄຮ່ຢູ່ຈຸດນີ້ນະທຸກຄົນ ແລະ ເພິ່ນກະຕັດໄມ້ ແລະ ເຮົາກໍຂໍໄມ້ຕໍ່ເພິ່ນຕັດຫັ້ນ ແລະ ມາກອງຢູ່ນີ້ ລາວກໍຢາກມາເຮັດຟືນ. ແຕ່ຟືນໃນເຂດເຮົາຫັ້ນນະ ເຮົາຈະບໍ່ໃຊ້ເປັນໄມ້ທ່ອນຍາວໆນະທຸກຄົນ, ແຕ່ວ່າເຮົາກໍຕ້ອງຕັດໃຫ້ມັນເປັນທ່ອນແບບວ່າປະມານແມັດໜຶ່ງ ຫຼືວ່າແມັດ 20 ປະມານນີ້ແຫຼະທຸກຄົນ. ນີ້ກໍຄືເມຍຕັດແບບນີ້ແຫຼະ. ເພາະວ່າເຮົາກະຈະມີເຮືອນຄົວແບບວ່າພິເສດ ມັນຕ່າງຈາກເຮືອນຄົວຂອງຄົນເຂດທົ່ງພຽງ ຄົນຮັ່ງຄົນມີນະ. ເຮົາກໍຈະເປັນເຮືອນຄົວທີ່ເຮົາຈະມີດິນທີ່ເຮົາເຮັດຢູ່ກາງເຮືອນຄົວຫັ້ນ ແລະ ເຮົາຈະດັງໄຟຫັ້ນນະ ຫຼືເຮົາກະ ມັນບໍ່ຄ່ອຍທີ່ຈະເຂົ້າໃຈພາສາລາວປານໃດ ແຕ່ວ່າຖ້າເປັນພາສາເຮົາກະເຮົາເອີ້ນວ່າຕຸແປະບໍທຸກຄົນ. ເວລາເຮົາຕັດຟືນຫັ້ນ ໂຕອັນງ່າຂອງມັນນ້ອຍໆຫັ້ນນະ ເຮົາກໍຕັດໃຫ້ມັນກ້ຽງດີໄດ໋ ເພື່ອເຮົາໃສ່ໃນກະພາຫັ້ນ ມັນແບບວ່າໃສ່ງ່າຍນະ. ຄືແບບນີ້ເຮົາກໍຕັດໃຫ້ມັນລະອຽດເລີຍໂຕນັ້ນ. ອັນນີ້ອັນສ່ວນຫຼາຍກະຢູ່ເຂດຂອງເບົາເຕີມນີ້ນະ ກະເປັນວຽກຂອງຜູ້ຍິງນະ. ເຂົາເຈົ້າຖືວ່າໄດ໋ ການໄປຕັດ ຫຼື ໄປຫານີ້ ໜ້າທີ່ຂອງຜູ້ຍິງຫັ້ນນະ. ແຕ່ວ່າກະເບົາເຕີມກະບໍ່ຖືວ່າເປັນຂອງຜູ້ຍິງດອກ ແຕ່ວ່າຖ້າເຮົາມີວຽກຫຼາຍ ເຮົາກະບໍ່ໄດ້ໄປຊ່ວຍເມຍນະ. ແຕ່ວ່າມື້ນີ້ເຮົາກະໄດ້ມີໂອກາດ ແລະ ໄປຕັດຊ່ອຍເພິ່ນຫັ້ນນະ. ກະບໍ່ແມ່ນວ່າເຮົາບໍ່ໄດ້ໄປຊ່ວຍຫັ້ນ ກໍຍ້ອນວ່າເຮົາຖືເປັນວຽກຂອງເພິ່ນກໍບໍ່ແມ່ນ ແຕ່ວ່າເນື່ອງຈາກວ່າເຮົາກໍມີວຽກຫຼາຍ ເຮົາກໍບໍ່ມີເວລາທີ່ຈະໄປຊ່ອຍເພິ່ນຫັ້ນນະທຸກຄົນ. ມື້ນີ້ກໍໂຊກດີໄດ້ມີໂອກາດທີ່ໄດ້ມາຊ່ອຍເພິ່ນຫັ້ນນະ. ມື້ນີ້ບັນຍາກາດກໍຮົ່ມແດ່ຈັກໜ້ອຍນະທຸກຄົນ ເພາະວ່າອາກາດມັນເປັນຕອນບ່າຍເດ້. ຄລິບມື້ວານນີ້ຈະເປັນຕອນເຊົ້າ ແລະ ຮອດທ່ຽງ ແຕ່ວ່າຄລິບນີ້ຈະເປັນຄລິບຕອນບ່າຍ ໜ້າຈະປະມານ 2 ໂມງຫຍັງປະມານນີ້ແຫຼະທຸກຄົນ ຫຼືວ່າ 2 ໂມງເຄິ່ງປະມານນີ້ແຫຼະ. ໜ້າຈະບໍ່ ປະມານ 2 ຊົ່ວໂມງທີ່ເຮົາຕ້ອງເຮັດວຽກນະ. ແລະເຮົາກໍຈະມີຊຸບເປີຮອດ ຊື້ສອງປ່ອງໃຫ້ເພິ່ນປ່ອງໜຶ່ງ ແລະ ໃຫ້ເຮົາປ່ອງໜຶ່ງນະ. ອັນນີ້ຊຸບເປີຮອດນີ້ເຂົາເຈົ້າຜະລິດຢູ່ຊາຍແດນລະຫວ່າງລາວກັບຫວຽດນາມ ຄືຢູ່ລາວບາວນະທຸກຄົນ. ເຂົາເຈົ້າຂາຍນີ້ຕຸກ ປ່ອງໜຶ່ງນີ້ 10 ພັນຫັ້ນນະ ແລະອາຍຸຂອງມັນກໍປະມານປີໜຶ່ງ ກະອາຍຸກະຈະໝົດນະ. ແຕ່ວ່າດຽວນີ້ກໍຍັງບໍ່ທັນຮອດເທື່ອ. ໝົດອາຍຸກໍວັນທີ 28 ເດືອນ 9 27 ຫັ້ນນະ. ແຕ່ດຽວນີ້ຫັ້ນວັນທີ 28 ເດືອນ 5 ປີ 2026 ກໍຍັງຫຼາຍເຕີບນະທຸກຄົນ. ໂອເຄ ເອົາ ກິນໄໝ? ໂອເຄ. ໂອ້ຍ ກິນຊຸບເປີຮອດກ່ອນ. ອັນນີ້ຈະເປັນຂອງເມຍ ອັນນີ້ຈະເປັນຂອງເຮົາ. ປະລິມານກໍພໍດີເລີຍກິນ. ນີ້ທຸກຄົນ ລົດຊາດມັນຄ ຄ້າຍໆກັບລົດຊາດກະທິງແດງ ກະທິງແດງກັບລົດຊາດອັນນີ້ກະຄ້າຍໆ ແຕ່ວ່າບໍ່ສາມາດທີ່ຈະເໜືອກະທິງແດງໄດ້ ເພາະວ່າກະທິງແດງຢູ່ເຂດນີ້ເຂົາເຈົ້າຂາຍປ່ອງ 15,000 ແຕ່ວ່າອັນນີ້ປ່ອງ 10,000 ເງິນດົງນະ. ກໍເລີຍບໍ່ເໜືອກະທິງແດງ ແລະ ຄົນທີ່ເປັນເຈົ້າໜ້າທີ່ບໍ ຫຼືວ່າພາກລັດ ບໍ່ແມ່ນ ຫຼືວ່າຄົນທີ່ເຮັດວຽກເຮັດງານຫັ້ນນະ ຄົນເປັນພະນັກງານ ຫຼືວ່າເຂົາເຈົ້າທີ່ເຮັດວຽກກັບພັກກັບລັດ ເຂົາເຈົ້າມັກກິນກະທິງແດງເດ້ ໂດຍສະເພາະນະທຸກຄົນ. ອັນນີ້ກໍສ່ວນນ້ອຍນະ ແຕ່ວ່າໂອເຄຢູ່ລົດຊາດເດີທຸກຄົນ ພໍໃຊ້ໄດ້. ນີ້ມາ ແອມສັງ ແອມ ແອມ ເພິ່ນວ່າແອມ ແອມພາສາເຮົາ ພາສາລາວເອີ້ນວ່າແຊບ ອະລ່ອຍ ຫວານຈຽບ. ແລ້ວເຮົາກິນນ້ຳ ເຮົາກໍເລີ່ມຈະເຮັດວຽກຕໍ່ ຕັດຟືນນະ ຍັງຫຼາຍກອງຢູ່ ແຕ່ເຮົາບໍ່ຮູ້ວ່າມື້ນີ້ເຮັດແລ້ວຫຼືບໍ່ນະທຸກຄົນ. ໜ້າຈະປະມານ 4 ໂມງເຮົາກະຕ້ອງກັບແລ້ວທຸກຄົນ ເພາະວ່າມີວຽກເດ້ 4 ໂມງ ຫຼືວ່າ 3 ໂມງປະມານນີ້ແຫຼະ. ເປັນແນວໃດ ກິນໝົດຢູ່ບໍ່? ຮະ? ກິນບໍ່ໝົດ? ໂອ້ໂຫ ທຸກຄົນ ນ້ອງສາວເຮົາກິນບໍ່ໝົດເລີຍນີ້. ອັນນີ້ນ້ອງສາວເດ້ ນ້ອງສາວສຸດທີ່ຮັກເລີຍນະ. ເອົາ ເພິ່ນກະກິນບໍ່ໝົດແລ້ວທຸກຄົນ ປະລິມານກະໜ້າຈະບໍ່ຫຼາຍ 250 ມິລລິລິດນະ. ແຕ່ວ່າເພິ່ນກະກິນບໍ່ໝົດແຫຼະທຸກຄົນ ແຕ່ວ່າເຮົາກະສອງປ່ອງອັນນີ້ກະກິນບໍ່ພໍແລ້ວທຸກຄົນ. ໂອເຄ. ແຊບຫຼາຍ. ເປັນແນວໃດ? ອີ່ມຢູ່ບໍ່? ອີ່ມອະ? ໃຊ່. ຈັນອັນມາເລີຍ ຕາລັງເຈົ້າຈິມາເລີຍ ມາໃສ່ສັງອັນ ກໍບໍ່ເລີຍກາງແລ້ວ. ມາຕອງຄລິບນີ້ ຄືມັນຕອກຄຳປອກອີ່ມ ໄຕ່ຫຼອຍມາອັນໄລ ໄອ້ເກ້ໆ ໄວ້ທັນ. ກຳໄປ ເຮືອດະ ໄດ້ຍ້ອນກຳໄປບໍ່ຕາວຽກຕາຄົງຕີ ມາໄດ້ນະ ໄດ້ເລີຍ ບໍ່ລະ ຕື່ນເນາະ. ເອົາ ທຸກຄົນ ກະດຽວນີ້ຮອດໂມງຮອດເວລາທີ່ເຮົາຕ້ອງກັບນະທຸກຄົນ. ດຽວນີ້ກະປະມານ 4 ໂມງແລ້ວທຸກຄົນ ເຮົາກະກັບເຮືອນກັບບ້ານນະ ເພາະວ່າເວລາເຮົາເຮັດວຽກນີ້ແຕ່ເຊົ້າ ຕອນແລງນີ້ກະປະມານ 4 ໂມງ ຫຼືວ່າ 5 ໂມງເຮົາກະກັບ ແຕ່ວ່າດຽວນີ້ ຫຼືວ່າມື້ນີ້ກະມີວຽກແດ່ ກໍເລີຍເຮົາກໍຕ້ອງກັບແຕ່ 4 ໂມງນະ. ກະວຽກເຮົາໃນມື້ນີ້ກະ ຖືວ່າຍັງບໍ່ທັນສຳເລັດ 100% ນະ ກໍໜ້າຈະປະມານ 80% ຍັງອີກສອງກ້ອງທີ່ຍັງບໍ່ທັນແລ້ວ. ອັນນີ້ຈະເປັນກ້ອງທີສາມແລ້ວນະ ຍັງອີກສອງກ້ອງທີ່ເມຍໄດ້ກອງໄວ້ຫັ້ນນະ ທີ່ເຮົາຕັດຍັງບໍ່ທັນສຳເລັດຫັ້ນນະ. ກໍກ້ອງໂຕນີ້ກໍຍັງອີກໜ້ອຍໜຶ່ງນະ ແຕ່ວ່າຢູ່ນີ້ເຮົາກະເວົ້າລົມກັນ ເພິ່ນກະເປັນຜູ້ຕັດ ແລະເຮົາກະເປັນຜູ້ແບກຟືນອັນນີ້ນະ ໄປປະຢູ່ລົດໄວ້ ຢູ່ບ່ອນທີ່ເຮົາຝາກລົດຫັ້ນນະ ແລະເຮົາກະຈະມັດເຄື່ອງຂອງ ແລ້ວເຮົາຈະກັບບ້ານໄດ໋. ເພິ່ນກະຄອຍຕັດໃຫ້ມັນແລ້ວໂຕນີ້ນະທຸກຄົນ. ໂອເຄ ນີ້ ຕາເວັນກະໃກ້ຈະຄ່ຳລົງແລ້ວທຸກຄົນເອີຍ. ອາແລະລືແຊມອ້າຍເອີຍ ເມື່ອຍຫຼາຍທຸກຄົນ. ເວລາເຮົາກັບເຮືອນ ເຮົາກໍຕ້ອງແບກຟືນແບບນີ້ແຫຼະທຸກຄົນ. ອັນນີ້ກໍເປັນການ ສ່ວນໜຶ່ງຄືເຮົາໄດ້ຊ່ອຍເມຍເຮົານະ. ເມື່ອຍແຮງ ໂອ້ໂຫ ເອົາ ເຈັບບ່າເຈັບໄຫຼ່ແລ້ວທຸກຄົນເອີຍ. ເຈັບ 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 ເຈັບ. ອ້າວ ເອີຍ ອະໄລນະ ໂອ້ຍ ໝົດກັດເວີຍ. ເອົາອີກ ເອົາອີກ ເອົາອີກຕໍ່. ເອົາໃໝ່. ໂອເຄ. ເອົາທຸກຄົນ ດຽວນີ້ເຮົາກະແບກຟືນແຕ່ພຸ້ນກະປະມານນີ້ແຫຼະທຸກຄົນ. ດຽວນີ້ເຮົາກະເລີ່ມມັດຟືນຢູ່ໃນລົດຫັ້ນແຫຼະທຸກຄົນ. ນີ້ ມັດໄວ້ທັງໜ້າທັງຫຼັງ. ໜ້າຈະໄດ້ທັງໜ້າກໍເອົາທັງໜ້າດີກວ່າເນາະ. ເອົາໄວ້ທາງຫຼັງກໍມັນເປືອງສະຖານທີ່ຫຼາຍ ເພື່ອເມຍຈະໄດ້ນັ່ງຢູ່ທາງຫຼັງ ແລະ ທາງໜ້ານີ້ເຮົາເອົາໄວ້ຟືນ. ໂອເຄ ໂອເຄ ຟືນຂອງເຮົາກໍເອົາໄວ້ທາງໜ້ານີ້ແຫຼະທຸກຄົນເດີ. ນີ້ ເອົາໄວ້ແບບນີ້ແຫຼະ. ແຕ່ວ່າໄວ້ທາງໜ້ານີ້ກະມັນຈະຍາກແດ່ຈັກໜ່ອຍນະ ແຕ່ວ່າບໍ່ເປັນຫຍັງ ເອົາໄວ້ທາງໜ້າດີກວ່າ ເພາະວ່າມັນງ່າຍກວ່າ. ນີ້ ໂອ້ ຄືນີ້ຄືຊິຫຼາຍເດ້ ກວ່າແຫຼະ ສອງກະພ້າເດ້ທຸກຄົນນີ້. ສອງກະພ້າມັນກວ່າເດ້ ສອງກະພ້າເຮົາແບກບາງຢ່າງນະ. ກະຢ່າແຫຼະ ເອົາສ່ຳນີ້ກ່ອນ ເອົານ້ອຍໆ ບໍ່ເອົາຫຼາຍ. ໂອ້ໂຫ ເກືອບ ເກືອບ ເກືອບຫຼົບ. ໂອເຄ ໂອເຄທຸກຄົນ ເຮົາມັດຟືນກໍສຳເລັດເປັນທີ່ລຽບຮ້ອຍນະ. ດຽວນີ້ເຮົາຄິດວ່າຊິເອົາແຕ່ທາງໜ້ານະທຸກຄົນ ເພາະວ່າຢູ່ທ້າຍລົດນີ້ເຮົາຈະໃຫ້ເມຍເປັນຜູ້ນັ່ງນະ ແຕ່ວ່າດຽວນີ້ຫັ້ນນະ ເມຍກະນັ່ງບໍ່ໄດ້ແຫຼະທຸກຄົນ ເພາະວ່າມັນເຕັມຟືນທາງໜ້າ ເຮົາເອົາໄວ້ທາງໜ້າກະມັນເຫຼືອ ກໍເລີຍເອົາໄວ້ທາງຫຼັງແດ່ ກໍເລີຍເມຍກະນັ່ງບໍ່ໄດ້ ແລະ ອັນນີ້ເມຍກະຕ້ອງຍ່າງເອົາ ບາງເທື່ອອາດຈະເມຍກໍຕ້ອງເປັນມືກ້ອງແຫຼະ ຖ່າຍເອົາ ອັບເດດຄລິບ ເວລາເຮົາຂັບລົດນະ ຈະເປັນແນວໃດກໍໃຫ້ຕິດຕາມນຳກັນເລີຍທຸກຄົນ. ໂອເຄທຸກຄົນ ເດີນທາງນຳກັນ ຈຸຍ. ໂອ້ ທຸກຄົນ ເປັນຕາຢ້ານແຮງນະ. ໂອ້ຍ ເກືອບ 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 ທຸກຄົນ ເບິ່ງພຸ້ນ ເສັ້ນທາງນີ້ ມັນໄຫຼເລີຍທຸກຄົນ ຢຽບເບຣກມັນບໍ່ຢູ່ນະທຸກຄົນເອີຍ ມັນໄຫຼເລີຍ. ໂອເຄ. ໂອ້ ເອົາ ທຸກຄົນ ດຽວນີ້ເຮົາກະກັບກໍຮອດເປັນທີ່ລຽບຮ້ອຍທຸກຄົນ ແລະ ເຮົາກະ ເມຍກໍຈະແກະຟືນນີ້ມາໄວ້ຕາມຕາຫຼັງເຮືອນເລີຍທຸກຄົນ ເພາະວ່າເຮົາກະບໍ່ມີຈຸດທີ່ເອົາໄວ້ຟືນຕ່າງຫາກນະທຸກຄົນ. ນີ້ ໂອເຄ ກອງຕາມຕາລາງເຮືອນເລີຍແຫຼະທຸກຄົນ. ອັນນີ້ຈະເປັນຟືນແກ່ນໄມ້ບົງນະ ອັນນີ້ຈະເປັນຟືນນະ ໄມ້ອື່ນໆຕ່າງໆຫັ້ນລະທຸກຄົນ. ທີນີ້ເຮົາກະຢາກຈະເລີ່ມອາບນ້ຳອາບໃນນະ ແລະຈະມີວຽກຕໍ່ນະທຸກຄົນ. ເອົາ ທຸກຄົນ ກະສຳລັບຄລິບວິດີໂອນີ້ກະປະມານນີ້ແຫຼະທຸກຄົນ. ຫວັງວ່າເຮົາກະຈະໄດ້ແບ່ງປັນຄວາມຮູ້ຄວາມສຸກເລັກໆນ້ອຍໆໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທີ່ໄດ້ເບິ່ງໄດ້ຊົມນະ. ກະປະມານນີ້ແຫຼະທຸກຄົນ. ອັນນີ້ກະຄືວິຖີຊີວິດຄອບຄົວຂອງເຮົາເອງນະທຸກຄົນ. ກະເພາະວ່າແຕ່ລະມື້ແຕ່ລະວັນເຮົາກະເຮັດໄຮ່ ເຮັດສວນເຮັດໄຮ່ນະທຸກຄົນ. ກະຄືເຮົາກະອາຊີບເຮັດໄຮ່ ປູກເຂົ້ານະ. ກະບາງປີກະອຶດເຂົ້າແຫຼະທຸກຄົນ. ກະຄືດຽວນີ້ເຮົາກະເຂົ້າກະໝົດແລ້ວ ແລະເຮົາກະຕ້ອງຫາເງິນ ແລະຊື້ເຂົ້າເພີ່ມນະ. ກະປະມານນີ້ເລີຍທຸກຄົນ. ໂອເຄ ມີແຕ່ວ່າໄວ້ເຈີ EP ຕໍ່ໄປ. ສຳລັບ EP ນີ້ກໍລາພໍ່ແມ່ພີ່ນ້ອງ ແລະ FC ໄປກ່ອນ. ບາຍບາຍ.